ບັນດາອາຄານບ້ານເຮືອນທີ່ເກົ່າແກ່ຊຸດໂຊມຢູ່ຕາມຊານເມືອງທີ່ຍາວຢຽດ ອ້ອມຕົວເມືອງກົວຢາກິວ ເຊິ່ງເປັນຕົວເມືອງທີ່ໃຫຍ່ທີ່ສຸດຂອງປະເທດເອກົວດໍ ແລະ ຈາກສະພາບເສດຖະກິດຂອງປະເທດນີ້ຕົກຕ່ຳທີ່ສຸດຢ່າງເປັນປະຫວັດການ ຈຶ່ງເປັນສາເຫດຂອງວິກິດການທາງດ້ານທີ່ພັກພາອາໄສ. ແຕ່ວ່າມາຮອດປັດຈຸບັນໄດ້ມີໂຄງການສ້າງທີ່ຢູ່ອາໄສໃໝ່ ເຊິ່ງຈະນຳໃຊ້ວັດສະດຸກໍ່ສ້າງທີ່ເກົ່າແກ່ທີ່ສຸດ ນັ້ນຄືເຮືອນໄມ້ໄຜ່ນັ້ນເອງ. ແລະ ຈາກການສຳຫຼວດພົບວ່າ 45% ແມ່ນອາໄສຢູ່ເຮືອນທີ່ເຮັດດ້ວຍໄມ້ໄຜ່ນີ້ເອງ. ພວກເຂົາມີລາຍໄດ້ພຽງແຕ່ 1 ໂດລາຕໍ່ຄົນຕໍ່ວັນເທົ່ານັ້ນ, ເຊິ່ງບໍ່ພຽງພໍຕໍ່ຄ່າໃຊ້ຈ່າຍທີ່ເກີດຂຶ້ນໃນແຕ່ລະວັນ. ແລະ ບາງຄັ້ງເມື່ອມີການເຈັບເປັນເກີດຂຶ້ນ, ພວກເຂົາກໍຈຳເປັນຕ້ອງໄດ້ເລືອກເອົາຢ່າງໃດຢ່າງໜຶ່ງລະຫວ່າງອາຫານ ແລະ ຢາປົວພະຍາດ. ໃນແຕ່ລະປີມີປະຊາກອນປະມານ 50,000 ຄົນ ໄດ້ພາກັນຫຼັ່ງໄຫຼເຂົ້າມາສູ່ຕົວເມືອງ ແລະ ໄດ້ເຕົ້າໂຮມກັນປຸກຕູບຢູ່ເປັນກຸ່ມ, ເຊິ່ງຂາດແຄນທາງດ້ານສິ່ງສາທາລະນຸປະໂພກຂັ້ນພື້ນຖານ ເຊັ່ນວ່າບໍ່ມີໄຟຟ້າ ແລະ ນ້ຳປະປາໃຊ້. ແຕ່ຫຼັງຈາກນັ້ນ 3 ປີ, ພວກເຂົາກໍຈະມີສິດໃນການຄອບຄອງ ແລະ ນຳໃຊ້ທີ່ດິນດັ່ງກ່າວ. ແຕ່ວ່າພວກເຂົາກໍຍັງບໍ່ມີຄວາມສາມາດທີ່ຈະສ້າງເຮືອນທີ່ຖາວອນໄດ້. ຂ້ອຍຈະເຮັດທຸກຢ່າງເພື່ອໃຫ້ມີເຮືອນຢູ່ ແລະ ຢູ່ກັບລູກຂອງຂ້ອຍ. ເພາະວ່າພວກລູກໆຂອງຂ້ອຍມີຄວາມໃຝ່ຝັນຢາກຈະມີເຮືອນຢູ່ທີ່ງາມຄືກັນກັບເພື່ອນບ້ານຂອງພວກເຂົາ. ອົງການຮອກກາ ເດ ຄຣິສໂຕ ທີ່ເຮັດວຽກຮ່ວມກັບລັດຖະບານໃນໂຄງການພັດທະນາທີ່ຢູ່ອາໄສສຳລັບຊຸມຊົນໂດຍບໍ່ຫວັງຜົນກຳໄລ. ພວກເຮົາເຮັດວຽກກ່ຽວກັບການພັດທະນາທີ່ຢູ່ອາໄສ ແລະ ພວກເຮົາກໍສາມາດທີ່ຈະສະໜອງເຮືອນທີ່ເຮັດດ້ວຍໄມ້ ແລະ ໄມ້ໄຜ່ໃຫ້ແກ່ບັນດາຄອບຄົວທີ່ທຸກຈົນໄດ້. ແຕ່ເຈົ້າຕ້ອງໄດ້ມີຜູ້ຮັບປະກັນໃຫ້ເພື່ອທີ່ຈະສາມາດຊື້ເຮືອນໄດ້. ອີກຢ່າງໜຶ່ງກໍບໍ່ມີກອງທຶນໃດທີ່ຈະສົນໃຈໃຫ້ການກູ້ຢືມໄດ້ ແລະ ເວລາກໍມີຈຳກັດ. ສະນັ້ນໂຮງງານນີ້ຈຶ່ງໄດ້ຜະລິດເຮືອນໄມ້ໄຜ່ສຳເລັດຮູບອອກຂາຍໃຫ້ແກ່ປະຊາຊົນໃນແຕ່ລະມື້ເປັນຈຳນວນຫຼາຍກວ່າ 50 ຫຼັງ. ເຊິ່ງຮັບປະກັນຄວາມຄົງທົນໄດ້ບໍ່ຕ່ຳກວ່າ 10 ປີ, ແຕ່ວ່າລາຄາຂອງມັນກໍຖືກຫຼາຍ. ໃນປັດຈຸບັນລາຄາເຮືອນໂດຍສະເລ່ຍແລ້ວແມ່ນປະມານ 400 ໂດລາ ແລະ ທີ່ຂ້ອຍເວົ້າເປັນຄ່າສະເລ່ຍນັ້ນແມ່ນອີງໃສ່ລັກສະນະ ແລະ ຖານະທາງສັງຄົມຂອງແຕ່ລະຄອບຄົວ ແລະ ຖ້າຕ້ອງການລາຍລະອຽດ ແລະ ການຕົບແຕ່ງເພີ່ມເຕີມນັ້ນ, ພວກເຮົາກໍຈຳເປັນຕ້ອງໄດ້ເພີ່ມລາຄາຂຶ້ນຕາມຄວາມເໝາະສົມ. ອາທິດທີ່ໄດ້ຮັບອະນຸຍາດ, ລູກຄ້າກໍສາມາດເຂົ້າມາເອົາເຮືອນສຳເລັດຮູບ, ເຊິ່ງຈະມີອົງປະກອບທີ່ຄົບຖ້ວນຢູ່ໃນນັ້ນ, ລວມໄປເຖິງເຫຼັກຕະປູອີກດ້ວຍ. ດຽວນີ້ຂ້ອຍຮູ້ສຶກດີໃຈ, ເພາະວ່າຂ້ອຍໄດ້ມີເຮືອນຢູ່ເປັນຂອງຕົວເອງແລ້ວ. ຄວາມຝັນຂອງຂ້ອຍກໍໄດ້ກາຍເປັນຄວາມຈິງ. ທ່ານເດດຊີກໍໄດ້ວາງແຜນທີ່ຈະປຸກເຮືອນໃຫ້ແລ້ວພາຍໃນ 2 ວັນ. ລາວກ່າວດ້ວຍຄວາມດີໃຈວ່າ, ມື້ອື່ນຂ້ອຍຈະມີເຮືອນຢູ່ແລ້ວ. ຫຼາຍຄອບຄົວແມ່ນໄດ້ພະຍາຍາມດີ້ນຮົນເພື່ອຫາມາໃຊ້ແທນຄືນແກ່ກອງທຶນສຳລັບການສ້າງເຮືອນ. ທາງອົງການຮອກກາ ເດ ຄຣິສໂຕ ຈຶ່ງໄດ້ຈັດໃຫ້ມີການຝຶກອົບຮົມ ແລະ ທຶນກູ້ຢືມ ເພື່ອນຳໄປໃຊ້ໃນທຸລະກິດຂະໜາດນ້ອຍເປັນຂອງເຂົາເຈົ້າເອງ. ເມື່ອກ່ອນໃນເວລາທີ່ຂ້ອຍໄດ້ຮັບເງິນກູ້ຢືມເປັນຄັ້ງທຳອິດນັ້ນ, ຂ້ອຍສາມາດຖອນເງິນໄດ້ ແລະ ໃນເວລານີ້ຂ້ອຍສາມາດຖອນເງິນໄດ້ເຖິງ 20 ໂດລາ. ໄມ້ໄຜ່ແມ່ນມີຄຸນຄ່າທີ່ສຸດໃນການສ້າງບ້ານເຮືອນຂອງຊາວຊົນນະບົດ, ເຊິ່ງສາມາດຫາໄດ້ທົ່ວໄປ, ແຕ່ວ່າມາຮອດປັດຈຸບັນກໍໄດ້ຖືກນຳໃຊ້ເພື່ອຜົນປະໂຫຍດທາງດ້ານການຄ້າໄປແລ້ວ. ແລະ ໃນຕອນນີ້ພວກເຮົາໄດ້ເຫັນວ່າການຕັດແມ່ນມີຄວາມລະອຽດຫຼາຍ ແລະ ກໍມີຜົນດີ ເຮັດໃຫ້ນ້ຳບໍ່ເຂົ້າໄປກັກຂັງຢູ່ພາຍໃນ ແລະ ຮັບປະກັນໃຫ້ຮາກລຳຕົ້ນຍັງຄົງຢູ່ ເພື່ອໃຫ້ມັນປົ່ງໜໍ່ຂຶ້ນມາໃໝ່ ແລະ ຮາກແຕ່ລະອັນທີ່ຖືກຕັດນັ້ນ ກໍສາມາດທີ່ຈະປົ່ງໜໍ່ຂຶ້ນມາໃໝ່ໄດ້ເຖິງຫົກໜໍ່ກໍເປັນໄດ້. ແຕ່ວ່າໂຄງການນີ້ກໍມີຈຸດເສຍຢູ່, ເພາະວ່າໄມ້ໂຄງສ້າງນັ້ນບາງຢ່າງເປັນໄມ້ທີ່ມີລາຄາແພງ ແລະ ຫາຍາກ. ມັນເປັນວັດສະດຸທີ່ມີຄວາມຄົງທົນທີ່ສຸດ, ແຕ່ພັດເປັນວັດສະດຸທີ່ຫາຍາກໃນປັດຈຸບັນ. ສະນັ້ນພວກເຮົາຈຶ່ງຢາກສະເໜີໃຫ້ທາງອົງການລອກກາ ເດ ຄຣິສໂຕ ຫຼຸດຜ່ອນການນຳໃຊ້ວັດສະດຸດັ່ງກ່າວ ເພື່ອເປັນການປົກປັກຮັກສາຄວາມສົມດຸນຂອງສະພາບແວດລ້ອມ. ສອງມື້ຕໍ່ມາ, ເດດຊີ ແລະ ເພື່ອນຂອງເຂົາກໍພ້ອມກັນປຸກເຮືອນໄດ້ສຳເລັດ. ນີ້ມັນແມ່ນບ້ານສຳເລັດຮູບ. ມັນທັງໃຫຍ່ ແລະ ສູງ, ມັນມຸງດ້ວຍສັງກະສີ, ພວກເຮົາຈະບໍ່ປຽກຝົນ ແລະ ມັນກໍເໝາະສົມກັບຄອບຄົວຂອງເຮົາ. ຢູ່ທີ່ນີ້ຂ້ອຍຮູ້ສຶກສະບາຍ ແລະ ກໍຂອບໃຈພະເຈົ້າທີ່ໄດ້ປະທານໃຫ້ແກ່ພວກເຮົາ. ແລະ ຕໍ່ໄປຂ້ອຍກໍຈະສາມາດຕອບໝູ່ເພື່ອນໄດ້ແລ້ວວ່າ ຂ້ອຍກຳລັງຈະເມືອເຮືອນ ຫຼືວ່າຂ້ອຍກຳລັງຈະມາເຮືອນ.